ປັນໂສດມານີ້ກະໄດ້ປີປາຍແລ້ວເນາະ. ໂດຍ. ແຕ່ມື້ນີ້ກໍຖືວ່າເປີດໂອກາດໃຫ້ຕົວເອງ. ໂດຍ. ອອກມາເປີດໃຈ. ເປີດໃຈ. ຫາຄູ່ຊີວິດບໍ່? ໂດຍ ຫາຄູ່ຊີວິດ. ເອື້ອຍພ້ອມສະຫຼະໂສດເລີຍບໍ່? ພ້ອມ. ຖືວ່າມື້ນີ້ນີ້ອອກມາແບບເປີດໃຈນີ້ ພ້ອມສະຫຼະໂສດເປັນທາງການເນາະເອື້ອຍ. ໂດຍ. ເອື້ອຍຢາກໄດ້ສາມີເປັນຄົນທາງໃດ? ທາງໃດກໍໄດ້. ໄດ້ເບິດເນາະ. ໂດຍ. ລາວກໍໄດ້ ໄທກໍໄດ້. ໂອ້ ທາງໃດກໍໄດ້. ໂດຍ ເລື່ອງອາຍຸຂອງເພິ່ນ? 40 ຫາ 50 60. ສະບາຍດີ. ສະບາຍດີ. ໂດຍ ສະບາຍດີ. ມາເຈີກັນຄັ້ງແລກເນາະ. ໂດຍ. ຢາກໃຫ້ເອື້ອຍແນະນຳຊື່. ຊື່ເພັດ. ຊື່ເພັດ. ໂດຍ. ເອື້ອຍເພັດ ອາຍຸຈັກປີ? 36 ປີ. 36 ປີ. ໂດຍ. ເຄີຍມີຄອບຄົວບໍ່? ເຄີຍ. ເຄີຍມີຄອບຄົວມາແລ້ວເນາະ. ໂດຍ. ມີລູກນຳກັນບໍ່? ມີ. ມີຈັກຄົນ? ສອງຄົນ. ສອງຄົນເນາະ. ໂດຍ. ຈັກປີແລ້ວລູກນີ້? ຜູ້ໜຶ່ງນະ ຜູ້ເອື້ອຍນະ 4 ປີ. ໂດຍ. ຜູ້ນ້ອຍນະ ປີ 7 ເດືອນ. ຍັງນ້ອຍຢູ່ເນາະ. ໂດຍ. ຍັງກິນນົມຢູ່ແມ່ນບໍ່? ກິນ. ໂອ້ ກິນນົມຫຍັງ? ນົມກະປ໋ອງ. ນົມກະປ໋ອງເນາະ. ໂດຍ. ນົມກະປ໋ອງ ນົມໃສ່ເຂົ້າຈີ່ຫັ້ນແຫຼະ. ໂອ້ ກິນນົມໂຕນັ້ນບໍ່? ໂດຍ. ໂອ້ ແບບນົມເປັນກ່ອງເປັນຫຍັງນີ້ ເພິ່ນບໍ່ກິນບໍ່? ກິນຢູ່ ແຕ່ບໍ່ມີເງິນຊື້ໃຫ້ເພິ່ນ. ໂອ້ ໄດ້ກິນສາມກ່ອງ ແຕ່ຍັງນ້ອຍ ບໍ່ໄຫວເງິນ ກໍເລີຍຊື້ນົມກະປ໋ອງໃຫ້ກິນ. ປ໋ອງໜຶ່ງເທົ່າໃດ? ປ໋ອງ 15 ພັນ. ໂອ້ ຖ້າວ່າເປັນນົມກ່ອງນົມພຸ່ນນີ້ ກ່ອງໜຶ່ງມັນຊິແພງກວ່າເນາະ. ໂດຍ ແສນປາຍພຸ້ນເດ້. ກໍເລີຍວ່າສູ້ບໍ່ໄຫວ. ໂດຍ. ທາງເອື້ອຍເພັດເລີກລາກັບຜົວນີ້ດົນແລ້ວບໍ່? ປີ 7 ເດືອນ ຕັ້ງແຕ່ໄດ້ອີນ້ອຍໆນີ້. ແບບວ່າໄລ່ອອກມາກັບເລີກລາກັນ. ໂດຍ. ໂອ້ ສາເຫດເປັນແນວໃດເອື້ອຍ? ບໍ່ເຂົ້າໃຈກັນນີ້ແຫຼະ ເພິ່ນຫຼິ້ນຫຼາຍນີ້ນະ. ອໍ ຄືສາມີ ເປັນເສົາຫຼັກໃຫ້ຄອບຄົວບໍ່ໄດ້ນີ້ນະ. ໂອ້ ເພິ່ນເປັນຄົນມັກຫຼິ້ນ. ໂດຍ. ໂດຍ ກະແສງວ່າເອື້ອຍກະເປັນໂສດມານີ້ກະໄດ້ປີປາຍແລ້ວເນາະ. ໂດຍ. ແຕ່ມື້ນີ້ກໍຖືວ່າເປີດໂອກາດໃຫ້ຕົວເອງ. ໂດຍ. ອອກມາເປີດໃຈ. ເປີດໃຈ. ຫາຄູ່ຊີວິດບໍ່? ໂດຍ ຫາຄູ່ຊີວິດ. ເອື້ອຍພ້ອມສະຫຼະໂສດເລີຍບໍ່? ພ້ອມ. ພ້ອມເນາະ. ໂດຍ. ໂດຍ. ທຸກຄົນເອີຍ ມື້ນີ້ກໍມາກັນຫຼາຍຄົນເນາະ ສຽງກໍອາດຈະມີລົບກວນແດ່ ກໍຂໍໂທດຂໍອະໄພນຳ FC ເນາະ. ໂດຍ ກໍຖືວ່າມື້ນີ້ນີ້ອອກມາແບບເປີດໃຈນີ້ ພ້ອມສະຫຼະໂສດເປັນທາງການເນາະເອື້ອຍ. ໂດຍ. ເອື້ອຍຢາກໄດ້ສາມີເປັນຄົນທາງໃດ? ທາງໃດກໍໄດ້. ໄດ້ເບິດເນາະ. ໂດຍ. ລາວກໍໄດ້ ໄທກໍໄດ້. ໂອ້ ທາງໃດກໍໄດ້. ໂດຍ ເລື່ອງອາຍຸຂອງເພິ່ນ? 40 ຫາ 50 60 ກໍໄດ້ ຂໍພຽງເພິ່ນດູແລເຮົາໄດ້ ຮັບເຮົາໄດ້ ໂດຍ ວ່າມີລູກ ມີອ້າຍ ມີພໍ່. ໂດຍ 40 50 60 ຮັບໄດ້. ໂດຍ. ເຮົາເຮັດລູກເຮັດຜົວໄດ້. ໂດຍ. ຖ້າວ່າເອື້ອຍມີລູກມີຜົວອີກຄັ້ງນີ້ນີ້ ໃຫ້ເພິ່ນມາຢູ່ນຳບໍ່? ໂດຍ. ໂອ້ ເອື້ອຍໄປຢູ່ນຳເພິ່ນບໍ່ໄດ້? ຂໍຍອມນີ້ ຄ່າລູກ ຄ່າພໍ່ ຄ່າອ້າຍ. ໄປບໍ່ໄດ້ ໄປໆມາໆໄດ້ຢູ່ ທ່ຽວໄປທ່ຽວມາ. ໂດຍ. ຖ້າວ່າເພິ່ນນີ້ມາຢູ່ພີ້ບໍ່ໄດ້ແທ້ເນາະ. ໂດຍ. ໄປມາຫາສູ່ກັນ ແຕ່ວ່າແບບວ່າຊິໃຫ້ໄປຢູ່ນຳສາມີເລີຍນີ້ບໍ່ໄດ້ເນາະ. ບໍ່ໄດ້. ໂອ້ ປະບໍ່ໄດ້ເນາະ. ປະບໍ່ໄດ້. ໂດຍ ເອື້ອຍມັກແບບນິໄສໃຈຄໍຜູ້ຊາຍແບບໃດ? ນິໄສດີ. ໂດຍ. ໂດຍ ນິໄສດີ ບໍ່ຮ້າຍ. ບໍ່ຮ້າຍເນາະ. ໂດຍ. ບໍ່ດິ້ນ ບໍ່ເຈົ້າຊູ້ວ່າຊັ້ນຊະເນາະ. ໂດຍ. ແບບໜ້າຕາຫຸ່ນຮອຍຂອງເພິ່ນເດເອື້ອຍ? ບໍ່ຕິ ຂໍພຽງແຕ່ເພິ່ນໃຈດີ ຊັບພອດເຮົາໄດ້ ດູແລເຮົາໄດ້ ເປັນເສົາຫຼັກໃຫ້ເຮົາໄດ້ນະ. ໂດຍ. ໂດຍ. ໂອ້ ຫຼັກໆກໍຄືແບບໃຈດີເນາະ. ໂດຍ. ເຂົ້າມາຫາເຮົາແລ້ວແບບເປັນເສົາຫຼັກເນາະ. ໂດຍ. ເປັນທີ່ແບບເພິ່ງພາອາໄສໄດ້ເນາະ. ໂດຍ. ໂດຍ ພໍ່ຮ້າງພໍ່ໝ້າຍລູກຕິດ? ເອົາ ຮັບໄດ້. ບໍ່ຕິເນາະ. ໂດຍ. ໂອ້ ຄືເອື້ອຍວ່າຢູ່ກັບພໍ່ກັບອ້າຍ. ໂດຍ. ແມ່ເດ? ແມ່ເສຍແລ້ວ. ໂອ້ ເພິ່ນເສຍໄດ້ດົນແລ້ວບໍ່? 2 ປີ 2-3 ປີແລ້ວ. ໂດຍ ເປັນແນວໃດຖານະຄອບຄົວເອື້ອຍ? ກະລຳບາກຢູ່. ເຂົ້ານ້ຳຊ້ຳປາ. ເຂົ້ານ້ຳກະຊື້ກິນ. ໂອ້ ເຂົ້ານີ້ຊື້ເນາະ. ໂດຍ. ເດືອນໜຶ່ງເບິດຈັກສອບ? ເບິດເດືອນລະສອບ. ເດືອນລະສອບ. ໂດຍ. ທຸກມື້ນີ້ເຂົ້າສອບໜຶ່ງນີ້ຈັກແສນແລ້ວ? 700,000. 700,000 ເນາະ. ໂດຍ. ໂອ້ ໂດຍ ແລ້ວແບບເງິນທີ່ວ່າມາຊື້ເຂົ້ານີ້ເອົາມາແຕ່ໃສເອື້ອຍ? ໄປເຮັດງານຢາສູບນີ້ແຫຼະ ນຳທາງເຂົ້າບ້ານນີ້ແຫຼະ. ເຮັດວຽກຢູ່ໂຮງງານຢາສູບນີ້. ໂດຍ. ໄປເຮັດດົນແລ້ວ? ຫາກະໄດ້ 2 ເດືອນ. ຫາກະໄດ້ 2 ເດືອນເນາະ. ໂດຍ. ຫາເງິນມາກະເພື່ອມາຊື້ເຂົ້າ. ໂດຍ. ຊື້ນົມໃຫ້ລູກ. ໂດຍ. ໂອ້ ພໍ່ເພິ່ນໄດ້ອາຍຸຈັກປີແລ້ວ? 80. ໂອ້ ຖືວ່າອາຍຸເພິ່ນຫຼາຍແລ້ວເນາະ. ໂດຍ. ເປັນແນວໃດ ເຮັດຫຍັງບໍ່ໄດ້ແລ້ວ. ສຸຂະພາບເພິ່ນແຂງແຮງຢູ່ບໍ່? ກະບໍ່ແຂງແຮງປານໃດ ສາມມື້ດີ ສີ່ມື້ໄຂ້. ໄຂ້ຢູ່ເລີຍ. ກະເພິ່ນກະ 80 ແລ້ວເນາະ. ໂດຍ ກະຖືວ່າເອື້ອຍນີ້ເປັນເສົາຫຼັກເນາະ. ໂດຍ. ໂອ້ ທັງລ້ຽງລູກ ລ້ຽງພໍ່ ລ້ຽງອ້າຍ. ລ້ຽງອ້າຍ. ໂດຍ. ອ້າຍນີ້ເພິ່ນອາຍຸຈັກປີ? 40 ປາຍແລ້ວ ເພິ່ນບໍ່ມີລູກບໍ່ມີເມຍ. ຄົນໂຊກັບປານນີ້ ຄົນບໍ່ອັນນັ້ນ ບໍ່ແຂງແຮງ. ພິການ ເຮັດວຽກໜັກກະບໍ່ໄດ້. ໂອ້ ໂດຍ ໂອ້ ຖືວ່າເອື້ອຍນີ້ກະຮັບພາລະຫຼາຍຢູ່ເນາະ. ຫຼາຍ. ໂດຍ ຄົນທີ່ຊິເຂົ້າມາຫາຕ້ອງເປັນຄົນທີ່ແບບວ່າຮັບໄດ້ເນາະເອື້ອຍເນາະ. ໂດຍ. ຮັບໃນສິ່ງທີ່ເອື້ອຍເປັນໄດ້ເນາະ. ໂດຍ. ຄອບຄົວຂອງເອື້ອຍຍາກຈົນເນາະ. ຈົນ. ຕ້ອງຮັບໃຫ້ໄດ້ ບໍ່ແມ່ນວ່າເຂົ້າມາແລ້ວ ໂອ້ ເຈົ້າຊິມາເປັນພາລະຂ້ອຍແບບນີ້ກະບໍ່ໄດ້ເນາະ. ໂດຍ. ຄືເອື້ອຍນີ້ກະເປີດໃຈຫາສາມີອີ່ຫຼີເນາະ. ໂດຍ. ບໍ່ຕົວະບໍ່ຕົ້ມ. ບໍ່ຕົວະ. ເອົາແທ້. ເອົາ. ຕ້ອງຄຸຍກັບເພິ່ນນີ້ດົນປານໃດ? ເດືອນ 2 ເດືອນ ຖ້າເຂົ້າໃຈກັນກະໂອເຄ ກະໄດ້. ຖ້າທຸກຄົນເຂົ້າໃຈກັນ. ໂດຍ. ຮັບກັນໄດ້ ຮັບຄອບຄົວເຮົາໄດ້ກະໂອເຄ. ຖືວ່າໂອເຄເນາະ. ໂດຍ. ໂອ້ ໂດຍ ໃນກໍລະນີທີ່ວ່າເພິ່ນຢາກມາຢ້ຽມມາຢາມກ່ອນເດຊະ? ໄດ້. ມາໄດ້ເນາະ. ໂດຍ. ໂອ້ ຍິນດີຕ້ອນຮັບ. ໂດຍ. ຕ້ອງນັດລ່ວງໜ້າກ່ອນບໍ່? ນັດກ່ອນແຫຼະ. ນັດ. ໂດຍ. ນັດກັນກ່ອນເນາະ. ໂດຍ. ວ່າຈະວ່າງມື້ໃດເນາະ. ໂດຍ. ວ່າຊິໄປຢ້ຽມໄປຢາມ ເພາະຂ້າເຮັດງານເດ້. ໂດຍ. ແຕ່ວ່າແບບເອື້ອຍເຮັດງານນີ້ນະ ມີວັນຢຸດຢູ່ບໍ່? ມີຢຸດວັນອາທິດ. ທຸກວັນອາທິດ. ໂດຍ. ໂດຍ ແບບມື້ວັນຢຸດວັນອາທິດແບບນີ້ ເອື້ອຍກໍໄດ້ໄປຫຼິ້ນໄປທ່ຽວທາງໃດຢູ່ບໍ່? ບໍ່ໄດ້ໄປໃສ. ຢູ່ເຮືອນ. ຢູ່ເຮືອນ ເອົາລູກ. ໂດຍ. ແລ້ວຄືເອື້ອຍໄປເຮັດວຽກແບບນີ້ ໃຜເອົາລູກໃຫ້? ຈ້າງປ້າເອົາໃຫ້. ຈ້າງປ້າເອົາໃຫ້. ໂດຍ. ໄປເອົາລູກໄດ້ມື້ກີ້ນີ້. ໂອ້ ມື້ໜຶ່ງຈ່າຍເປັນມື້ ຫຼືວ່າເປັນເດືອນ? ເດືອນລະ 1.5 ລ້ານ. ເດືອນລະ 1.5 ລ້ານ. ໂດຍ. ເອົາ ສະແດງວ່າເງິນທີ່ເອື້ອຍໄປເຮັດວຽກມານີ້ ກໍຕ້ອງມາຈ່າຍ ໂດຍ ເພິ່ນນຳ. ໂດຍ. ເອື້ອຍເຮັດວຽກເດືອນເທົ່າໃດ? 4 ລ້ານ. 4 ລ້ານ. ໂດຍ. ຕ້ອງມາຈ່າຍເພິ່ນ 1.5 ລ້ານ. ໂດຍ. ໂອ້ ເດືອນຫັ້ນກະຊື້ເຂົ້າ ຊື້ເຂົ້າ ໃຊ້ຈ່າຍ ໂດຍ ໃຫ້ຄອບຄົວເນາະ. ໂດຍ. ໂດຍ ຄືວ່າຖ້າເພິ່ນ ຖ້າບໍ່ຈ້າງກະບໍ່ມີຜູ້ເອົາໃຫ້ເນາະ. ໂດຍ. ໂອ້ ລູກສາວກະກຳລັງຢູ່ໃນໄວເປັນຕາຮັກຕາແພງເນາະ. ໂດຍ. ແບບໄປໄທໄປຫຍັງແບບນີ້ ເອື້ອຍເຄີຍໄປບໍ່? ເຄີຍໄປ. ໂອ້ ເຄີຍໄປຫາເງິນກັບສາມີເກົ່າຫັ້ນແຫຼະ. ໃນເຮືອນກະແບບນີ້ແຫຼະ ເຮືອນກະ. ໂອ້ ອັນນີ້ເນາະ. ໂດຍ ທີ່ວ່າສ້າງສານຳກັນມາ. ໂດຍ ໄດ້ສ່ຳນີ້ແຫຼະ. ໂອ້ ໂດຍ ກະຖືວ່າຍັງບໍ່ແລ້ວເນາະ ຟືນໄຟອີ່ຫຍັງກະແລ້ວເບິດເນາະ. ໄຟມີແຫຼະ ມີຢູ່ ແຕ່ດຽວນີ້ມັນໃຊ້ບໍ່ໄດ້ ບໍ່ໄດ້ຈ່າຍຄ່າໄຟ. ໂອ້ ບໍ່ໄດ້ຈ່າຍຈັກເດືອນ? 3-4 ເດືອນ. ເພິ່ນຕັດ? ໂດຍ ເພິ່ນຕັດ. ແພງບໍ່ຄ່າໄຟເອື້ອຍນີ້? ກະເດືອນໜຶ່ງ 50-60 ນີ້ແຫຼະ ມັນຫາກບໍ່ໄດ້ຈ່າຍ ບໍ່ມີ. ຫາບໍ່ທັນ. ແລ້ວທຸກມື້ນີ້ຢູ່ແບບໃດຊະ? ເມືອຢູ່ນຳພໍ່ເດ້ ເຮືອນພໍ່ກະຢູ່ຕ່າງຫາກເດ້. ໂອ້ ເມືອຢູ່ນຳພໍ່. ອັນນີ້ຄືເຮືອນຊານຂອງເອື້ອຍເນາະ. ໂດຍ. ດິນເອື້ອຍເນາະນີ້ກະ. ແມ່ນ. ໂອ້ ອະນາຄົດຖ້າເກີດວ່າໄດ້ຄູ່ຊີວິດທີ່ວ່າດີເນາະ. ໂດຍ. ກະມາສ້າງສານຳກັນໄດ້ເນາະ. ໂດຍ. ໂດຍ ເຄີ ຄີຍໄປຢູ່ ແຕ່ວ່າກັບສາມີເກົ່າເນາະ. ໂດຍ ຕັ້ງແຕ່ເລີກກັນໄປນີ້ກໍຄືຍັງບໍ່ໄດ້ໄປທາງໃດ? ຍັງ. ບໍ່ໄດ້ໄປໃສ. ແບບຢາກຈະຖາມວ່າເພິ່ນນີ້ກໍໄດ້ສົ່ງໄດ້ຍື່ນຢູ່ບໍ່? ບໍ່. ໂອ້ ເລີກກັນແລ້ວກໍຄືແລ້ວເລີຍ. ໂດຍ. ເງິນຄຳກຳແກ້ວນີ້ບໍ່ສົ່ງບໍ່ຍື່ນ. ໂດຍ. ປ້າເນາະ ເພິ່ນກໍຖືວ່າໃຈດຳເຕີບເນາະ. ຄົນບ້ານດຽວກັນບໍ່? ຄົນລະບ້ານ. ຄົນລະບ້ານເນາະ. ໂດຍ. ເພິ່ນມີຄອບຄົວໃໝ່ແລ້ວບໍ່? ບໍ່ຮູ້. ບໍ່ຮູ້ເນາະ. ໂດຍ. ກໍຖືວ່າເລີກກັນແລ້ວກໍບໍ່ໄດ້ຕິດຕໍ່ຫາກັນ. ໂດຍ. ໂອ້ ໂດຍ ໂດຍ. ກໍເປັນກຳລັງໃຈໃຫ້ເອື້ອຍເນາະ. ໂດຍ. ກໍຖືວ່າສູ້ຊີວິດມາກໍພໍສົມຄວນເນາະເອື້ອຍເນາະ. ໂດຍ. ແນວນີ້ແຫຼະ ແບບ ຄືຢາກຈະຖາມແບບວ່າ ກັບເຂົ້າກັບນ້ຳ ແຕ່ງດຸງແຕ່ງງາຍນີ້ ເອື້ອຍເຮັດເປັນເບິດບໍ່? ເປັນ. ເປັນເບິດເນາະ. ໂດຍ. ຖືວ່າໄດ້ເບິດເນາະ. ໂດຍ. ຖ້າສົມມຸດວ່າມື້ໃດມື້ໜຶ່ງເນາະ ຜູ້ບ່າວແບບນີ້ນະ ເພິ່ນຊວນເອື້ອຍໄປຫຼິ້ນໄປທ່ຽວທາງຝັ່ງໄທນີ້ ເອື້ອຍຊິໄປຢູ່ບໍ່? ໄປ. ໄປໄດ້ເນາະ. ໄປໄດ້ ແຕ່ໃຫ້ໄປຢູ່ເລີຍໄປບໍ່ໄດ້. ໂອ້ ໄປຢູ່ເລີຍນີ້ຍອມ. ຍອມ. ຍອມແທ້ໆ. ຍອມ. ຕ້ອງເອົາຄົນທີ່ແບບພ້ອມເນາະ. ໂດຍ. ພ້ອມຊິມາຢູ່ລາວເນາະ. ໂດຍ. ໄປໆມາໆໄດ້ຢູ່. ໂດຍ. ໃນທາງຕິດຕໍ່ເອື້ອຍເດ ເອື້ອຍຫຼິ້ນຫຍັງແດ່? ຫຼິ້ນລາຍ. ຫຼິ້ນລາຍບໍ່? ໂດຍ. ໂອ້ ຕອນນີ້ໂທລະສັບຢູ່ນຳເອື້ອຍບໍ່? ຢູ່ ຢູ່. ເຮົາຈະແຈກທາງຕິດຕໍ່ໃນຊ່ອງເລີຍເນາະ. ເນາະ ເບິ່ງເດີ. ໂອເຄເນາະທຸກຄົນ ເພິ່ນໄປເອົາໂທລະສັບມາທຸກຄົນເດ້. ຂໍອະນຸຍາດເອົາທາງຕິດຕໍ່ເນາະ ລາຍເນາະ. ຈະໄດ້ຕິດຕໍ່ກັນສະດວກສະບາຍເນາະ. ໂດຍ. ເພາະວ່າສ່ວນຫຼາຍໜຸ່ມໆເພິ່ນກໍຊິຫຼິ້ນແຕ່ລາຍເນາະ ທາງຝັ່ງລາວຝັ່ງໄທ. ນີ້ເດີທຸກຄົນເດີ ເປັນ QR code ຂອງເອື້ອຍເພິ່ນເນາະ. ສະແກນເຂົ້າມາໄດ້ເນາະເອື້ອຍເນາະ. ໂດຍ. ໂອ້ຍ ສົນໃຈມັກຮັກຕິດຕໍ່ເຂົ້າມາທາງລາຍເນາະເອື້ອຍເນາະ. ໂດຍ. ເອື້ອຍ ຊ່ວງໃດທີ່ວ່າເອື້ອຍວ່າງຄຸຍໂທລະສັບນີ້ນະ? 3 ໂມງເຄິ່ງເລີກງານ ເຂົ້າ 7 ໂມງເຄິ່ງ ເລີກ 3 ໂມງເຄິ່ງ. ເຂົ້າວຽກ 7 ໂມງເຄິ່ງ ເລີກ 3 ໂມງເຄິ່ງ. ໂດຍ. ຫຼັງຈາກເລີກວຽກມາແລ້ວກໍພໍມີເວລາໂອ້ລົມເນາະ. ໂດຍ. ເອື້ອຍນອນຈັກໂມງ? ຄັນແຕ່ບໍ່ຫຼິ້ນໂທລະສັບກໍມາກໍອາບນ້ຳກິນເຂົ້າແລ້ວກໍນອນ 7 8 ໂມງກໍນອນກັບລູກ. ນອນໄວເນາະ. ໂດຍ. ໂອ້ ໂດຍ ໂດຍ. ຕໍ່ຈາກນີ້ກໍຄືຊິບໍ່ໄດ້ນອນໄວແລ້ວເນາະ. ໂດຍ. ຜູ້ບ່າວໂທມາໂອ້ລົມເດ້ ໂທມາຖາມໄຖ່ກັນແລ້ວເນາະ. ໂດຍ. ໂດຍ ກໍຖືວ່າຂໍເປັນຄົນທີ່ແບບວ່າໃຈດີໜ້ອຍເນາະ. ໂດຍ. ໃຈດີ ແລ້ວກໍເປັນຜູ້ໃຫຍ່ກວ່າເນາະ. ໂດຍ. ເທົ່ານີ້ແມ່ນບໍ່? ໂດຍ. ເຫຼົ້າເບຍກິນໄດ້ເບິດ? ມັກຢູ່ບໍ່? ກິນໄດ້ ຖ້າມີງົມມີງານກະກິນໄດ້. ກິນທຸກມື້. ເນັ້ນສູບຢາມ້າບໍ່ເອົາ ບໍ່ມັກ. ໂອ້ ອັນນີ້ຄືຕັດອອກເລີຍ. ຕັດອອກເລີຍໂຕນີ້. ບໍ່ມັກ. ບໍ່ມັກ. ເຄີຍເຈີບໍ່? ໂດຍ. ເຄີຍເຈີມາແລ້ວ. ໂດຍ. ບໍ່ຢາກເຈີຮອບສອງ. ໂດຍ. ໂດຍ ເຫຼົ້າເບຍກິນໄດ້ເດີທຸກຄົນເດີ ສູບຢາກໍໄດ້ເນາະ. ໂດຍ. ຍົກເວັ້ນສູບຢາມ້າເນາະ. ໂດຍ. ອັນນີ້ຄືບໍ່ມັກແທ້ອັນນີ້ນະ ເພາະວ່າທາງເອື້ອຍເພັດເພິ່ນເຄີຍເຈີມາແລ້ວເນາະ. ໂດຍ. ກໍມີແຕ່ວ່າຕໍ່ຈາກນີ້ກໍໃຫ້ເອື້ອຍເຈີຄົນດີໆເນາະເອື້ອຍເນາະ. ໂດຍ. ໂດຍ ຄົນທີ່ວ່າເອື້ອຍຊິສາມາດເພິ່ງພາອາໄສເພິ່ນໄດ້ໃນອະນາຄົດເນາະ. ໂດຍ. ຖ້າວ່າເຂົ້າມາຫາກໍດ້ວຍຄວາມຈິງໃຈວ່າຊັ້ນຊະເນາະເອື້ອຍເນາະ. ໂດຍ. ຮັກແພງກັນ. ໂດຍ. ບໍ່ຕົວະບໍ່ຕົ້ມກັນເນາະເອື້ອຍເນາະ. ໂດຍ. ຈັ່ງໃດກໍທາງເຮົາກໍຊິຂໍຈົບຄລິບໄວ້ພຽງສ່ຳນີ້ເນາະ. ໂດຍ. ເພາະວ່າລູກເອື້ອຍກໍບໍ່ມີຜູ້ເອົາເນາະຕອນນີ້. ໃຫ້ໄປເອົາລູກເອົາເຕົ້າແລ້ວທຸກຄົນເລີຍ. ຝາກເຖິງໜຸ່ມໆເນາະ ຄົນທີ່ວ່າມັກຮັກເອື້ອຍເພັດ ທັກລາຍເຂົ້າມາໄດ້ເນາະ ທາງຕິດຕໍ່ແມ່ນເຮົາໄດ້ແຈກໃຫ້ແລ້ວເນາະ. ໂດຍ. ໂດຍ ໂດຍ ໄວ້ພົບພໍ້ກັນໃນຄລິບໜ້າເດີ. ໂດຍ. ສະບາຍດີເດີ. ໂດຍ.